ໃນວັນທີ 14 ຕຸລາ 2025 ນີ້ ທີ່ຫ້ອງວ່າການສູນກາງພັກ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 13 ຫາ 16 ຕຸລາ 2025. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຮ່ວມກັບກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ພົນເອກ ເຕຍ ໄຊຫາ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືລະຫວ່າງລາວ-ກຳປູເຈຍ ທີ່ມີມູນເຊື້ອມາແລ້ວນັ້ນ ໃຫ້ເລິກເຊິ່ງກວ້າງຂວາງກວ່າເກົ່າ. ໃນໄລຍະຜ່ານມາ, ລາວ-ກຳປູເຈຍ ໄດ້ມີການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຢ່າງແໜ້ນແຟ້ນໃນວຽກງານດ້ານຕ່າງໆ ເພື່ອພ້ອມກັນພັດທະນາປະເທດຊາດໃຫ້ມີຄວາມໝັ້ນຄົງ ແລະ ມີຄວາມຈະເລີນກ້າວໜ້າ. ຍາມໃດລາວ ແລະ ກຳປູເຈຍ ກໍໄດ້ຮ່ວມມືເຊິ່ງກັນແລະກັນ ເພື່ອແນໃສ່ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດເວົ້າລວມ. ເວົ້າສະເພາະສອງກອງທັບລາວ-ກຳປູເຈຍ ແມ່ນມີການຮ່ວມມືຢ່າງແໜ້ນແຟ້ນ ແລະ ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ໂອກາດນີ້ ທ່ານ ພົນເອກ ເຕຍ ໄຊຫາ ໄດ້ສະແດງຄວາມຂອບໃຈຕໍ່ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງແຈ້ງໃຫ້ຊາບເຖິງຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ເຊິ່ງການຮ່ວມມືລະຫວ່າງສອງຊາດເວົ້າລວມ, ເວົ້າສະເພາະສອງກອງທັບກຳປູເຈຍ-ລາວ ໃນໄລຍະຜ່ານມາ ແມ່ນມີຄວາມແໜ້ນແຟ້ນ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ, ພ້ອມທັງສືບຕໍ່ເພີ່ມພູນຄູນສ້າງໄມຕີຈິດມິດຕະພາບໃຫ້ໝັ້ນຄົງຍາວນານ, ໂດຍສະເພາະສອງກອງທັບກຳປູເຈຍ-ລາວ ໃຫ້ຈະເລີນງອກງາມຂຶ້ນເລື້ອຍໆ ເພື່ອຜົນປະໂຫຍດຂອງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດ ກຳປູເຈຍ-ລາວ, ລາວ-ກຳປູເຈຍ. ໃນໂອກາດເດີນທາງມາຢ້ຽມຢາມມິດຕະພາບຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ພົນເອກ ເຕຍ ໄຊຫາ ຍັງໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕື່ມອີກ.